ຖ້າເຮົາມີການສຶກສາທີ່ດີ ເຮົາກໍຈະເຮັດໃຫ້ເຮົາມີວຽກເຮັດງານທຳທີ່ດີໃນອະນາຄົດ ໂອເຄ ແລະ ປະສົບຄວາມສຳເລັດ. ຖ້າຢາກໄດ້ເງິນລ້ານໄວໆ ກະຕ້ອງຮັບໂຄງການໃຫຍ່ໆ ຈັ່ງຈະໄດ້ເງິນລ້ານໄວໆ. ເຮົາສາມາດເອົາການສຶກສາໄປພັດທະນາໂຕເຮົາເອງ, ສາມາດເຮັດໜ້າທີ່ ເຮັດວຽກເຮັດງານໄດ້ ຫາເງິນໄດ້ເປັນຂອງຕົວເອງ. ໂດຍນ້ອງຄິດວ່ານ້ອງຈະເອົາການສຶກສາໄປເປີດໂຮງຮຽນ, ນຳໃຊ້ການສຶກສານີ້ເຜີຍແຜ່ໃຫ້ກັບນ້ອງໆນັກຮຽນ ໂອເຄ ເພື່ອຈະມາເປັນທຸລະກິດຂອງນ້ອງເອງ. ສຳລັບນ້ອງເນາະ ການສຶກສາແມ່ນມັນຊ່ວຍພັດທະນາຊີວິດການເປັນຢູ່ຂອງນ້ອງ, ຊ່ວຍໃຫ້ນ້ອງມີວຽກເຮັດງານທຳ. ຄວາມຮູ້ກໍປຽບເປັນແສງສະຫວ່າງອັນໜຶ່ງທີ່ວ່າເຮັດໃຫ້ເຮົາປະສົບຜົນສຳເລັດ. ວິທີການຂອງນ້ອງກໍຄືຕ້ອງມີເປົ້າໝາຍ ແລ້ວກໍມີຄວາມອົດທົນພະຍາຍາມ. ສຳລັບນ້ອງລະແມ່ນການສຶກສາແມ່ນປຽບເໝືອນພາຫະນະຊະນິດໜຶ່ງທີ່ຄຽງຄູ່ຄົນເຮົາ. ຖ້າເຮົາບໍ່ມີພາຫະນະຊະນິດນີ້ ເຮົາກໍຢູ່ໃນໂລກນີ້ບໍ່ໄດ້. ເຮົາຕ້ອງມີເປົ້າໝາຍຂອງຊີວິດ ແລ້ວລົງມືເຮັດໃນວຽກງານທີ່ເຮົາມັກ ໃຈຮັກມັກ ໂດຍແລ້ວກໍຄວາມສຳເລັດຈະມາຫາ. ເຊີນໝູ່ເພື່ອນມາສະໝັກຫຼິ້ນເກມໃນລາຍການເສັ້ນທາງເງິນລ້ານ.